ສະບາຍດີພີ່ນ້ອງ, ອັນນີ້ຄືພາບບັນຍາກາດຕອນທ່ຽງເດີພີ່ນ້ອງ, ທ່ຽງກໍບໍ່ທ່ຽງປານໃດນະ, ກຳລັງ 11 ໂມງປາຍເນາະພີ່ນ້ອງເນາະ. ອັນນີ້ຄືຂອງຂວັນຈາກພີ່ນ້ອງຫວຽດນາມ ເພິ່ນອອກຕະຫຼາດແລ້ວ ເພິ່ນກໍຊື້ອັນຂອງຝາກມາຝາກພີ່ນ້ອງ. ພີ່ນ້ອງມາເຮັດວຽກຢູ່ສວນກ້ວຍນະພີ່ນ້ອງ, ພີ່ນ້ອງຫວຽດນາມນະ, ແຕ່ລະຄົນກໍຮູ້ວ່າຂ້າພະເຈົ້າມັກກິນກາເຟ, ເພິ່ນກໍຊື້ອັນກາເຟມາຝາກຖົງໃຫຍ່ໜຶ່ງພີ່ນ້ອງເນາະ ພີ່ນ້ອງເນາະ. ເພິ່ນຊື້ກາເຟມາຝາກ ແຕ່ວ່າເພິ່ນກໍເຄີຍຊື້ມາຝາກເລື້ອຍໆຢູ່, ອັນພີ່ນ້ອງມາແຕ່ປະເທດຫວຽດນາມນະ, ເພິ່ນມາເຮັດວຽກຢູ່ນີ້. ແຕ່ວ່າກໍຂໍຂອບອົກຂອບໃຈຫຼາຍໆ ອັນພີ່ນ້ອງທີ່ຮ່ວມຊີວິດນຳກັນນີ້ນະ, ເຮັດວຽກນຳກັນ, ແຕ່ວ່າເພິ່ນກໍມາເຮັດວຽກຄົນລະໜ້າທີ່ເນາະ. ເພິ່ນເປັນວິຊາການປາດກ້ວຍ, ແຕ່ວ່າຂ້າພະເຈົ້າກໍເຮັດວຽກຢູ່ໃນໂຕະ, ແຕ່ວ່າກໍຢູ່ໂຮງງານກໍຮັກແພງກັນນະພີ່ນ້ອງ. ຕ່າງຄົນຕ່າງຊ່ວຍເຫຼືອເຊິ່ງກັນແລະກັນນະ, ມີຄວາມສະໝານສາມັກຄີກັນ, ມີຫຍັງກໍຊ່ວຍເຫຼືອກັນເນາະພີ່ນ້ອງເນາະ. ແຕ່ວ່າບັນຍາກາດຕອນນີ້ກໍຄືເພິ່ນອອກຕະຫຼາດ, ເພິ່ນກໍຊື້ກາເຟຖົງໃຫຍ່ໜຶ່ງມາຝາກ, ຖືວ່າເປັນນ້ຳໃຈເລັກໆນ້ອຍໆເນາະພີ່ນ້ອງເນາະ, ຈາກພີ່ນ້ອງມາແຕ່ປະເທດຫວຽດນາມເຮົາ. ແຕ່ວ່າຂ້າພະເຈົ້າກໍຖືວ່າດີໃຈວ່າຊະ ທີ່ໄດ້ຂອງຂວັນເລັກໆນ້ອຍໆຈາກພີ່ນ້ອງເຮົາເນາະ ພີ່ນ້ອງເນາະ. ອັນນີ້ເບິ່ງພາບບັນຍາກາດ ເວົ້າເລື່ອງຄວາມສະໝານສາມັກຄີ, ຄວາມຮັກແພງກັນນະ ຢູ່ໃນໜ້າວຽກເຮົາ ຢູ່ໃນໂຮງງານເຮົາ. ເພາະວ່າອ້າຍນ້ອງຄົນລາວ ເພາະວ່າອ້າຍນ້ອງມາແຕ່ຕ່າງປະເທດນະ, ມາແຕ່ປະເທດຫວຽດນາມນະ, ມາແຕ່ ພີ່ນ້ອງມາແຕ່ປະເທດຫວຽດນາມ ກໍເພິ່ນກໍ ອັນ ມີຫຍັງກໍຊ່ວຍເຫຼືອກັນ, ເຈັບເປັນເອັນອຸ່ນບໍ່ ຫຼືວ່າຈັ່ງໃດຈັ່ງໃດ ເພິ່ນກໍມີຄວາມຮັກແພງເຊິ່ງກັນແລະກັນເນາະ ພີ່ນ້ອງເນາະ. ຂໍຂອບໃຈເດີພີ່ນ້ອງ ຜູ້ໃດຕິດຕາມຄລິບກັບຜູ້ອ່ອນມີວົງ ກໍຂໍຂອບອົກຂອບໃຈຫຼາຍ. ຢ່າລືມກົດໄລກົດແຊໃຫ້ເດີພີ່ນ້ອງເດີ ທາງຊ່ອງຂອງຜູ້ອ່ອນມີວົງ. ຂໍຂອບໃຈຫຼາຍ.